ສະບາຍດີນັກຮຽນທຸກໆຄົນເນາະ, ຍິນດີຕ້ອນຮັບນັກຮຽນເຂົ້າສູ່ການຮຽນການສອນຂອງເຮົາເຊັ່ນເກົ່າເຊັ່ນເຄີຍເດີ້. ມື້ນີ້ມາພົບກັບອາຈານປິນເນາະ, ອາຈານປິນຈະພາພວກຫຼານຮຽນວິຊາໂລກອ້ອມຕົວເນາະ. ມື້ນີ້ເຮົາຈະຮຽນບົດທີ 18 ເດີ້, ຫົວບົດ ສັດບໍ່ມີກະດູກສັນຫຼັງ ແລະ ມີກະດູກສັນຫຼັງເນາະພວກຫຼານເນາະ. ຊຶ່ງວ່າຈະເປັນແນວໃດນັ້ນ ເຮົາໄປຮຽນພ້ອມກັນເລີຍເນາະ. ສັດໃນທຳມະຊາດມີຫຼາຍຊະນິດເດີ້ພວກຫຼານເດີ້. ພວກມັນດຳລົງຊີວິດຢູ່ໃນບົກ ແລະ ກໍຢູ່ໃນນ້ຳເນາະພວກຫຼານເນາະ ແລະ ອາໄສຢູ່ນຳຮ່າງກາຍຂອງສັດອື່ນໆ ຊຶ່ງລວມທັງຮ່າງກາຍຂອງຄົນນຳເດີ້. ໃນການຈັດຈຳພວກສັດຕ່າງໆນີ້ຢູ່ໃນໂລກເນາະ, ຢູ່ໃນໂລກຂອງພວກເຮົານີ້ພວກຫຼານເນາະ, ຖ້າເອົາກະດູກສັນຫຼັງເປັນເກນ ສາມາດແບ່ງອອກເປັນສອງຈຳພວກໃຫຍ່ຄື ສັດມີກະດູກສັນຫຼັງ ແລະ ສັດບໍ່ມີກະດູກສັນຫຼັງເນາະພວກຫຼານເດີ້. ຂໍ້ທີໜຶ່ງ ສັດບໍ່ມີກະດູກສັນຫຼັງເນາະພວກຫຼານເນາະ. ເຮົາມາເບິ່ງກັນເລີຍວ່າຈະມີສັດປະເພດໃດແດ່ເນາະ. ສັດບໍ່ມີກະດູກສັນຫຼັງເປັນສັດທີ່ມີລຳຕົວບໍ່ມີໂຄງກະດູກເດີ້ພວກຫຼານເດີ້. ເຊັ່ນ ໂຕກະປູ, ໂຕກຸ້ງ, ໂຕຫອຍ, ໂຕປາໝຶກ, ໂຕບົ້ງ, ໂຕແມງໄມ້ເນາະ ແລ້ວກະແມງມຸມເດີ້ ແລ້ວກະແມ່ພະຍາດຕ່າງໆທີ່ຢູ່ນຳຮ່າງກາຍຂອງສັດ ແລະ ຄົນເນາະ. ສັດຈຳພວກນີ້ເປັນສັດຂັ້ນຕ່ຳເດີ້ພວກຫຼານເດີ້. ດຳລົງຊີວິດແບບງ່າຍດາຍເນາະ, ຮ່າງກາຍ ຫຼື ລຳຕົວຂອງມັນຈະອ່ອນເນາະ, ໂຄງສ້າງພາຍນອກຮ່າງກາຍຂອງມັນຈະໜຽວ ຫຼືວ່າມີກາບແຂງຫຸ້ມເນາະພວກຫຼານເນາະ, ແລ້ວກໍມີບັກຫຼາຍໆຂາ, ຕົວຢ່າງຄືໂຕແມງມຸມ ຫຼືວ່າໂຕແມງໄມ້ເນາະພວກຫຼານເນາະ. ບັດນີ້ເຮົາມາເບິ່ງຮູບພາບສັດທີ່ບໍ່ມີກະດູກສັນຫຼັງເນາະພວກຫຼານເນາະ. ຕົວຢ່າງໂຕກຸ້ງ, ສັດປະເພດນີ້ແມ່ນບໍ່ມີກະດູກສັນຫຼັງເດີ້ພວກຫຼານເດີ້. ໂຕກະປູນີ້ຄືກັນພວກຫຼານ, ບໍ່ມີກະດູກສັນຫຼັງຄືກັນກັບໂຕກຸ້ງເນາະ. ອັນນີ້ແມ່ນໂຕຂີ້ກະເດືອນເດີ້ພວກຫຼານເດີ້ເນາະ, ບໍ່ມີກະດູກສັນຫຼັງ, ມັນຈະເປັນສັດທີ່ວ່າເລືອຄານຢູ່ຕາມໜ້າດິນເນາະ, ເປັນສັດຂັ້ນຕ່ຳພວກຫຼານເນາະ. ໂຕບົ້ງນີ້ກໍຄືກັນພວກຫຼານ, ກະດຶບ ກະດຶບ ກະດຶບ, ເປັນສັດທີ່ວ່າບໍ່ມີກະດູກສັນຫຼັງເນາະ. ໂຕແມງມຸມນີ້ຄືກັນພວກຫຼານ, ບໍ່ມີກະດູກສັນຫຼັງເດີ້, ມັນມີຫຼາຍຂາເນາະພວກຫຼານເນາະ. ແມງມຸມ ແມງໄມ້ຊະນິດຕ່າງໆ ແມ່ນບໍ່ມີກະດູກສັນຫຼັງເດີ້ພວກຫຼານເດີ້. ຂໍ້ທີສອງ ສັດມີກະດູກສັນຫຼັງເນາະພວກຫຼານເນາະ. ເຮົາມາເບິ່ງນຳກັນເລີຍວ່າມີປະເພດໃດແດ່ເນາະ, ສັດທີ່ວ່າມີກະດູກສັນຫຼັງເດີ້. ສັດມີກະດູກສັນຫຼັງເປັນສັດຊັ້ນສູງເດີ້ພວກຫຼານເດີ້ ທີ່ມີກະດູກເປັນແກນຂອງລຳຕົວເນາະ ຫຼືວ່າໃນລຳຕົວມີໂຄງກະດູກເດີ້ພວກຫຼານເດີ້ ແລະ ມີອະໄວຍະວະຕ່າງໆ ເຊັ່ນ ຫົວໃຈ ແລະ ກະເສັ້ນປະສາດ ແລະ ອື່ນໆເນາະພວກຫຼານເນາະ. ສັດມີກະດູກສັນຫຼັງເຊັ່ນ ໂຕງົວ, ໂຕຄວາຍ, ໂຕຊ້າງ, ໂຕໝາ, ໂຕໝູ, ໂຕເປັດ, ໂຕໄກ່, ໂຕປາ, ໂຕເຕົ່າ, ໂຕກະປອມ ແລະ ໂຕອື່ນໆເນາະ, ນັບບໍ່ຖ້ວນ, ມັນຫຼາຍເກີນໄປເນາະພວກຫຼານເນາະ. ອັນນີ້ແມ່ນສັດທີ່ມີກະດູກສັນຫຼັງເດີ້. ບັດນີ້ເຮົາມາເບິ່ງຮູບພາບນຳກັນເນາະ, ສັດມີກະດູກສັນຫຼັງຫຼາຍໆຊະນິດພວກຫຼານ. ອັນນີ້ເປັນຮູບພາບທີ່ວ່າອາຈານຍົກຕົວຢ່າງມາໃຫ້ເບິ່ງເນາະ, ໂຕປາແມ່ນສັດທີ່ມີກະດູກສັນຫຼັງເດີ້. ໂຕຊ້າງນີ້ຄືກັນພວກຫຼານ, ມີກະດູກສັນຫຼັງຄືກັນເນາະ. ໂຕໄກ່ຈັດຢູ່ໃນສັດທີ່ມີກະດູກສັນຫຼັງເດີ້ພວກຫຼານເດີ້. ໂຕຄວາຍເນາະກໍເຊັ່ນກັນພວກຫຼານ, ແມ່ນສັດທີ່ມີກະດູກສັນຫຼັງເນາະ. ມາຮອດນີ້ບົດຮຽນຂອງເຮົາບົດນີ້ກໍຈົບພຽງເທົ່ານີ້ເນາະພວກຫຼານເນາະ. ຂໍຂອບໃຈນັກຮຽນທຸກຄົນທີ່ຕັ້ງໃຈຮຽນເດີ້. ພົບກັນໃນບົດໃໝ່ ຫຼືວ່າຊົ່ວໂມງໜ້າເນາະ. ຂໍຂອບໃຈເດີ້.